ເອື້ອຍເພິ່ນຄອມເມັນວ່າເຮືອນແລ້ວແລ້ວ ກໍຄືວ່າຍັງບໍ່ແລ້ວຈັກເທື່ອ. ກໍແມ່ນອີ່ຫຼີເດ້ເນາະ ຂໍ້ນີ້ບໍ່ຖຽງເລີຍ. ອັນນີ້ແມ່ນພາບກ່ອນໜ້ານີ້ເນາະ ຕົ້ນໄມ້ຈົນຊິຖ້ວມກຳແພງແລ້ວ ກໍເລີຍພາກັນມາດຶງຕົ້ນໄມ້ອອກກ່ອນ. ຖືວ່າດຶງບໍ່ໄດ້ຍາກປານໃດເນາະ ເພາະວ່າຮາກນ້ອງຕິດກັບພື້ນປູນ. ດິນທີ່ເຮົາເຄຍມື້ນີ້ແມ່ນເຮົາຈະເອົາໄປຖົມຢູ່ຫຼັງບ້ານ ບ່ອນທີ່ປູກຜັກສວນຄົວເລີຍ. ຂຸດໄປຂຸດມາເຫັນທໍ່ລະບາຍນ້ຳຢູ່ນີ້ ລືມໄປເລີຍ ເພາະວ່າດິນໜ້າຈະຖົມຢູ່ດົນແລ້ວ. ໃຜມາບ້ານກໍວ່າໄດ້ດິນຢູ່ນີ້ນະ ໂຊກດີແຮງ ເພາະວ່າດິນຈັດສັນຢູ່ບ່ອນອື່ນ ຫຼືວ່າຫຼາຍໆບ່ອນເນາະ ເຂົາເຈົ້າຈະບໍ່ມີຄອງລະບາຍນ້ຳໃຫ້. ເຮົາກໍຮູ້ສຶກວ່າໂຊກດີ ແລ້ວກໍຄິດຖືກຄືກັນເນາະ ທີ່ມາຊື້ຢູ່ບ່ອນນີ້. ນອກຈາກຄອງລະບາຍນ້ຳແລ້ວ ທາງກໍຄືເປັນຄອນກຣີດຕັ້ງແຕ່ໜ້າຮ່ອມຈົນເຂົ້າມາທາງໃນເລີຍ. ເພາະວ່າຕອນມາເລາະຊື້ດິນກໍຄືເຫັນຢູ່ນີ້ແລ້ວຕັດສິນໃຈເລີຍ ບໍ່ໄດ້ໄປບ່ອນອື່ນອີກເລີຍ. ກ່ອນໜ້າມາເຈີຢູ່ນີ້ກໍຄືໄປປະມານສີ່ຫ້າບ່ອນ. ບ່ອນທີ່ເຮົາໄປບ່ອນອື່ນແມ່ນຄອງກໍຍັງບໍ່ມີ ແລ້ວທາງກໍຍັງເປັນດິນແດງອີກ. ແລ້ວປະເດັນຄືບ່ອນອື່ນທີ່ເຮົາເລາະໄປແມ່ນແພງກວ່າຢູ່ນີ້ຫຼາຍເລີຍ. ພໍມາເບິ່ງຢູ່ນີ້ກໍຄືມັກແຮງເນາະ ຕັດສິນໃຈເຂົ້າໄປເຊັນສັນຍາເລີຍ. ຕອນທີ່ເຮົາມາຊື້ 6-7 ເດືອນກ່ອນ ແມ່ນເຮືອນກໍຍັງບໍ່ທັນໄດ້ມີໃຜມາປຸກຫຼາຍ ແຕ່ຕອນນີ້ໜ້າຈະໃກ້ເຕັມແລ້ວ ເຫັນເຮືອນປຸກຂຶ້ນໄວແຮງ. ພັກເບກມາເບິ່ງອາຈານສອນສວນຊາຍແປັບໜຶ່ງ. ຈາກທີ່ເຖິງຄວາມມັນຕ້ອງບິດກັບຄືນ ແມ່ນ ມັນກໍໄປເຮັດຄືຕົວນີ້ ເອົານີ້ຄືນີ້ຄືກັນ ເຈົ້າຕ້ອງເຮັດແບບນີ້ ບ້າ ສອນແທ້ສອນວ່າ ຂ້ອຍວ່າ ປ້າ ເຈົ້າເຮັດເກັ່ງແຮງເດີ ເຈົ້າເຮັດຄົນດຽວເດີ ຂ້ອຍນະບໍ່ຊ່າງເຮັດ. ກໍເລີຍຢືນໃຫ້ກຳລັງໃຈໃຫ້ເພິ່ນສວນຄົນດຽວຊະ. ຟາກນັ້ນກໍຍັງບໍ່ແລ້ວຊ້ຳເນາະ ກໍເລີຍພາກັນຍ້າຍມາຟາກນີ້ກ່ອນ. ຊ່ວງນີ້ຝົນຕົກແລ້ວມັນເປື້ອນແຮງ. ຊິເວົ້າເລື່ອງກຳແພງໃຫ້ຟັງເນາະ ຫຼາຍຄົນທີ່ຕິດຕາມເຮົາມາຕັ້ງແຕ່ແລກໆເລີຍ ອາດຈະຄິດວ່າບ້ານເຮົາເຮັດມາແມ່ນບໍ່ມີບັນຫາອີ່ຫຍັງເລີຍ. ບໍ່ ອັນນັ້ນ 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 ຫຍ້າຕາຍ. ບ້ານເຮົາແມ່ນບໍ່ມີບັນຫາອີ່ຫຼີທຸກຄົນ ແຕ່ວ່າບັນຫາແມ່ນຢູ່ກຳແພງ. ກຳແພງແມ່ນເປັນອີກບໍລິສັດໜຶ່ງເນາະ ທີ່ເຮົາໃຫ້ເພິ່ນເຮັດໃຫ້ ແຕ່ວ່າຄົນລະບໍລິສັດກັບເຮືອນເດີ. ໂຕຂອບກຳແພງດ້ານນອກ ຖ້າທຸກຄົນສັງເກດ ແມ່ນເພິ່ນຈະເຮັດຕາມລຳດັບດິນທີ່ວ່າເຮົາມີຢູ່ຕອນແລກ ກໍຄືບໍ່ຂຸດລົງ ແລ້ວກໍບໍ່ແທກລະດັບອີ່ຫຍັງໃຫ້ເຮົາເລີຍ. ແລະຊ່ວງນີ້ຫັ້ນໜ້າຝົນເນາະ ເວລາຝົນຕົກມັນກໍຍຸບລົງ ບໍ່ຮູ້ເລີຍວ່າອະນາຄົດມາມັນຊິເປັນຈັ່ງໃດ. ອັນນັ້ນແມ່ນບັນຫາທີໜຶ່ງເນາະທຸກຄົນ. ແລ້ວຕໍ່ມາແມ່ນເສົາໂຊ ເສົາໂຊກໍຄືສອງເສົາແມ່ນບໍ່ເທົ່າກັນ ແລ້ວກໍພາກັນອຽງໄປທາງຊ້າຍ. ຖ້າມາຢືນສັງເກດເບິ່ງດີໆ ແມ່ນເສົາບໍ່ເທົ່າກັນເລີຍເນາະ ສອງເສົາ ແລ້ວກໍມັນງ່ຽງ. ດອກທີສາມກໍຄືເສົານ້ອຍໆ ທີ່ທຸກຄົນເຫັນມັນລຽນໄປຫັ້ນນະ ເຮັດຄວາມສູງຄວາມຕ່ຳບໍ່ເທົ່າກັນເລີຍ. ພໍມັນບໍ່ເທົ່າກັນປຸບ ໃຫ້ຊ່າງມາແກ້. ບາດນີ້ແກ້ດ້ວຍຫຍັງ? ດ້ວຍການຕັດອອກ. ທຸກຄົນຕັດອອກວ່າມັນຊິເທົ່າກັນບໍ່ທຸກເສົາ? ບໍ່ເທົ່າກັນແນ່ນອນເນາະ. ບໍ່ເທົ່າກັນບໍ່ພໍ ຍັງບໍ່ຈັບຫຼ່ຽມບໍ່ໂປ້ອີ່ຫຍັງໃຫ້ເຮົາເລີຍ. ແລ້ວກະເພິ່ນໃຫ້ຊ່າງຫັ້ນນະ ດື້ທາສີໃສ່ແບບນັ້ນເລີຍ. ກຳແພງດ້ານໜ້ານີ້ເປັນອີ່ຫຍັງທີ່ເຈັບຫົວນຳຫຼາຍແຮງເນາະ ກວ່າຊິແລ້ວ. ແລ້ວກະໂຕເຫຼັກນີ້ນະ ຄົນທີ່ວ່າມາເຮັດຫັ້ນນະ ເຮັດຄົນດຽວ ຈອດຄົນດຽວ ຈັບໃສ່ຄົນດຽວ. ພວກເຈົ້າຄິດວ່າມັນຊິເທົ່າກັນບໍ່? ມັນກໍບໍ່ເທົ່າເນາະ, ມັນກໍງ່ຽງຊ້າຍງ່ຽງຂວາ. ສີກໍຄືກັນ, ພົ່ນຄົນດຽວ, ເຮັດອີ່ຫຍັງຄົນດຽວ. ທຸກຄົນວ່າເຮັດວຽກຄົນດຽວມັນຊິໄດ້ມາດຕະຖານບໍ່? ແນ່ນອນວ່າບໍ່ໄດ້ເນາະ. ບັດສຸດທ້າຍມາກໍໄດ້ແກ້ໃຫ້ຂ້ອຍອີກ. ແນວເຮັດວຽກບໍ່ໄດ້ມາດຕະຖານແຕ່ແລກເນາະ, ແກ້ຈັ່ງໃດມັນກໍບໍ່ໄດ້ຢູ່ແລ້ວ. ບັດສຸດທ້າຍມາຂ້ອຍຕ້ອງໄດ້ຫາຊ່າງຄົນອື່ນມາແກ້ໃຫ້ເອງ. ສ່ວນຊິແລ້ວກໍຄືແບບເຈັບຫົວແຮງເນາະ ກັບກຳແພງດ້ານໜ້າ. ກຳແພງເຮົາສາມດ້ານ ສີ່ດ້ານນີ້ແມ່ນຄົນລະບໍລິສັດເດີທຸກຄົນ. ກໍຄືບ່ອນອື່ນກໍບໍ່ຄ່ອຍມີບັນຫາດອກເນາະ, ແຕ່ວ່າມີບັນຫາແຕ່ໂຕທາງໜ້ານີ້ແຫຼະ. ສະຫຼຸບໜ້າວຽກເຮົາມື້ນີ້ກໍຄືແລ້ວຟາກນີ້ເນາະ, ຟາກນັ້ນດຽວຈະມາຕໍ່ກັນມື້ໜ້າ. ເພາະວ່າງານດິນແມ່ນເປັນອີ່ຫຍັງທີ່ວ່າເຈັບແອວແຮງທຸກຄົນ, ຖ້າໃຜທີ່ເຄີຍເຮັດໜ້າຈະຮູ້. ບໍ່ເປັນຫຍັງເນາະ, ເຮົາສາຍຊິວຢູ່ແລ້ວ, ກໍຄືຊິວອີ່ຫຼີເດ້ທຸກຄົນ. ມີເວລາວ່າງກໍຈັ່ງພາກັນເຮັດເນາະ, ຄ່ອຍໆເຮັດໄປເທື່ອລະໜ້ອຍ. ອັນນີ້ໃສ່ລໍ້ສຸດທ້າຍກໍຄືໃສ່ແໜ້ນໜ້ອຍໜຶ່ງເນາະທຸກຄົນ. ແລ້ວລະກໍພາກັນມາລ້າງ. ລ້າງແລ້ວພໍດີຟ້າມືດ, ດອກໄຟເປີດພໍດີເລີຍ. ດຽວຄລິບຕໍ່ໄປຈະມາເຄຍອີກຟາກໜຶ່ງໃຫ້ທຸກຄົນເບິ່ງເດີ.